ເອົາ ກໍທັກທາຍສະບາຍດີທຸກຄົນເນາະ. ມື້ນີ້ຈະພາທຸກຄົນມາເບິ່ງທາງເທິງຫໍແຈກຂອງວັດດົງກິໂລເນາະ. ນີ້ທຸກຄົນ ໂອ້ ນີ້ຈະເປັນສາຍໄຟ. ນີ້ ເຮົາເຂົ້າມາເບິ່ງ. ນີ້ ທາງນີ້ຈະເປັນທາງດ້ານອຸປະກອນເພິ່ນເນາະ. ໂອ້ ນີ້ ປູ້ ນັ້ນທຸກຄົນ ນີ້ ດ້ວຍຄວາມທີ່ມັນເກົ່າແກ່ແດ່ ນີ້ຈະເປັນຜ້າສະບົງເນາະ ທີ່ວ່າບໍ່ໄດ້ໃຊ້ ແລ້ວກໍມາກອງຢູ່ນີ້. ນີ້ທຸກຄົນ ທີ່ລະນຶກໃນງານການກຸສົນ ແມ່ນຫຍັງວະຕົວນີ້ ອັນຕະມະຍັງ ນີ້ ເປັນທຽນ ຈະເປັນດອກໄມ້ ໝອນບ່ອນນອນ. ເອົາ ຈົບໄປຊັ້ນແຫຼະ ບໍ່ມີຫຍັງຫຼາຍດອກ. ຂອບໃຈທີ່ເຂົ້າມາຮັບຊົມ.